ແດດແຮງທຸກຄົນເນາະ ໃກ້ຊິຮອດເດືອນ 3 ເດືອນ 4 ເດືອນ 5 ມັນແຫ້ງແລ້ວດິນນີ້ເນາະ. ຄັນວ່າຍາມເດືອນ 6 ເດືອນ 7 ເດືອນ 8 ນີ້ ໂອ້ ຢູ່ນີ້ກໍນ້ຳເຕັມເບິດນີ້ ນ້ຳຖ້ວມເບິດເລີຍ ປ່າດົງນີ້ ໜອງສະຢູ່ນີ້ມັນກວ້າງ ນ້ຳກໍເລິກຢູ່ນີ້ເນາະ. ຕອນນີ້ກໍບໍ່ມີນ້ຳແລ້ວທຸກຄົນເນາະ ນ້ຳກໍບໍ່ຫຼາຍ. ມື້ນີ້ກໍບໍ່ມີຫຍັງຫຼາຍ ແຕ່ບ່າວເພັດກໍຢາກຊິພາທຸກຄົນໄດ້ເຫັນທຳມະຊາດຊື່ໆ ເຫັນບໍ່? ປ້າ ມ່ວນຫຼາຍບ້ານເຮົາທຸກຄົນເນາະ. ສະບາຍດີ ສະບາຍດີທຸກຄົນເດີ FC ທຸກຄົນເນາະ. ມື້ນີ້ບ່າວເພັດກໍຊິມາຖ່າຍທຳມະຊາດບ້ານເຮົານີ້ ອອກຈາກບ້ານມາໄກ ຖືລົດໄປນຳ ເພາະວ່າເຮົາເວລາອອກຈາກບ້ານມາໄກ ຢາກໄດ້ຄລິບແບບທຳມະຊາດ ຢູ່ບ້ານປ່າບ້ານດົງ ເຂດຊົນນະບົດ ເຂດຊົນນະບົດບ້ານນອກບ້ານນານີ້ເນາະ. ມັນຍ່າງນີ້ກໍໄດ້ທຸກຄົນ ແຕ່ວ່າໄກເຕີບເນາະ. ມື້ນີ້ບ່າວເພັດກະຊິພາທຸກຄົນໄປທ່ຽວຢູ່ໜອງສະເນາະ. ໜອງສະອັນນີ້ຄືວ່າຢູ່ປ່າເດ້ ເຂດຊົນນະບົດບ້ານເຮົາແຫຼະທຸກຄົນ. ບ່າວເພັດກະບໍ່ຄ່ອຍເກັ່ງເວົ້າພາສາລາວ ຈັກຊິເວົ້າແບບໃຫ້ຖືກຕາມທຳມະຊາດ ຫຼືໃຫ້ຖືກແບບວ່າວິທີການດຳລົງຊີວິດກໍແລ້ວກັນ ຫຼືວ່າການໄປທ່ຽວ. ແຕ່ວ່າບ່າວເພັດກໍຄ່ອຍໆປັບ ຄ່ອຍໆຮຽນ ຄ່ອຍໆຝຶກ ແບບໃດມັນເວົ້າດີ ເວົ້າຈົບ ເວົ້າງາມ ແບບຖືກຕາມທຳມະຊາດ ຫຼືວິທີເຮົາໄປມາຫາໃຊ້ຊີວິດ ດຳລົງຊີວິດຫຼືບໍ່ເນາະ ອີ່ຫຍັງຕ່າງໆເນາະ. ບ່າວເພັດກໍບໍ່ຄ່ອຍເກັ່ງພາສາລາວເດ້ທຸກຄົນ ແຕ່ວ່າດີໃຈທີ່ສຸດທີ່ວ່າເວົ້າເກັ່ງເລັກໆນ້ອຍໆເນາະ ເວົ້າໄດ້ພໍຄືແບບວ່າກິນເຂົ້າກິນນ້ຳນີ້ແຫຼະທຸກຄົນເນາະ. ເອົ້າ ບ່າວເພັດກະບໍ່ມີຫຍັງຫຼາຍລະມື້ນີ້ ມີແຕ່ຢາກໃຫ້ FC ທຸກຄົນໄປເບິ່ງນຳກັນວ່າໜອງສະຢູ່ນີ້ເປັນແບບໃດເນາະ ມີນ້ຳບໍ່ ຫຼືບໍ່ມີນ້ຳເນາະ ເບິ່ງນຳກັນເລີຍທຸກຄົນເນາະ. ນີ້ ຕອນນີ້ບ່າວເພັດກໍໄດ້ຢູ່ ຄືວ່າຕອນນີ້ນ້ຳໝົດແລ້ວທຸກຄົນ ເຫັນບໍ່? ນີ້ໜອງສະແຫຼະ ບ່ອນບ່າວເພັດຢູ່ເນາະ ມັນກວ້າງເຕີບເລີຍທຸກຄົນ ເຫັນບໍ່? ປາ ນ້ຳກໍຍັງໜ້ອຍໜຶ່ງນີ້ແຫຼະ ເຫັນບໍ່? ນ້ຳຫັ້ນເນາະ ເພາະຍາມນີ້ກະເດືອນ 2 ແດດແຮງທຸກຄົນເນາະ ໃກ້ຊິຮອດເດືອນ 3 ເດືອນ 4 ເດືອນ 5 ມັນແຫ້ງແລ້ວດິນນີ້ເນາະ. ຄັນວ່າຍາມເດືອນ 6 ເດືອນ 7 ເດືອນ 8 ນີ້ ໂອ້ ຢູ່ນີ້ກໍນ້ຳເຕັມເບິດນີ້ ນ້ຳຖ້ວມເບິດເລີຍ ປ່າດົງນີ້ ໜອງສະຢູ່ນີ້ມັນກວ້າງ ນ້ຳກໍເລິກຢູ່ນີ້ເນາະ. ຕອນນີ້ກໍບໍ່ມີນ້ຳແລ້ວທຸກຄົນເນາະ ນ້ຳກໍບໍ່ຫຼາຍ. ມື້ນີ້ກໍບໍ່ມີຫຍັງຫຼາຍ ແຕ່ບ່າວເພັດກໍຢາກຊິພາທຸກຄົນໄດ້ເຫັນທຳມະຊາດຊື່ໆ ເຫັນບໍ່? ປ້າ ມ່ວນຫຼາຍບ້ານເຮົາທຸກຄົນເນາະ ສຸດຍອດ ສຸດຍອດນີ້ ເຫັນບໍ່? ຢູ່ນີ້ບໍ່ແມ່ນວ່າມີປ່າມີອີ່ຫຍັງຕ່າງໆ ໄມ້ ຕົ້ນໄມ້ໃບຫຍ້າໃຫຍ່ໆ ບໍ່ມີດອກຢູ່ນີ້ ມີແຕ່ໜອງສະ ຕົ້ນໄມ້ນ້ອຍໆ ເຫັນບໍ່ທຸກຄົນ? ຢູ່ໜອງສະນີ້ແຫຼະ. ຄືວ່າຕອນນີ້ບ່າວເພັດກໍຖ່າຍຄລິບແບບວ່າໃຫ້ເຫັນໜ້າຕົວເອງແດ່ ບໍ່ວ່າຈະເປັນແບບໃດເນາະ ຂີ້ຮ້າຍຫຼືຫຼໍ່ ບ່າວເພັດກໍບໍ່ເຄີຍຄິດວ່າເວລາຖ່າຍຄລິບນີ້ໃຫ້ FC ທຸກຄົນ ໃຫ້ພີ່ນ້ອງທຸກຄົນ ບໍ່ວ່າຈະເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ແນວອື່ນກໍແລ້ວແຕ່ ເຫັນຂີ້ຮ້າຍກໍອາຍເນາະ ບາງຄົນເນາະ. ແຕ່ບ່າວເພັດ ສຳລັບບ່າວເພັດນີ້ ດີໃຈທີ່ FC ໄດ້ເຫັນໜ້າຕົວຈິງ ແລະ ບ່າວເພັດກ້າເວົ້າ ກ້າຖ່າຍທຳມະຊາດແບບນີ້ ມາມ່ວນນຳກັນເນາະ. ບ່າວເພັດກະດີໃຈທີ່ສຸດທີ່ມີຄົນກຳລັງໃຈໃຫ້ຕັ້ງແຕ່ແລກຈົນປັດຈຸບັນນີ້ເນາະ. ອັນນີ້ກໍຄືວ່າໜອງສະທຳມະຊາດບ້ານເຮົາ ນ້ຳກໍຍັງມີແຕ່ບ່ອນຈຸດບ່ອນຈຸດ ເຫັນບໍ່ທຸກຄົນ? ນີ້ໃກ້ຊິເບິດແລ້ວເນາະ. ຟ້າລົມກໍແຮງເນາະ ອາກາດເຢັນສົດຊື່ນ ທ້ອງຟ້າກໍແຈ່ມໃສ. ມື້ນີ້ກະບ່າວເພັດຫາກໍໄປຄັ້ງແລກໃນຊີວິດ ຢູ່ໜອງສະຢູ່ນີ້ເນາະ. ຄືຕອນບ່າວເພັດເລີ່ມເຮັດຄລິບໃໝ່ໆ ເດືອນນັ້ນ ແຕ່ດົນແລ້ວ ບ່າວເພັດກໍໄປຢູ່ໜອງສະຢູ່ນີ້ແຫຼະ ແຕ່ວ່າຍາມເດືອນຫຍັງລືມແລ້ວທຸກຄົນ. ແຕ່ວ່າປີ 2025 ເນາະ ບ່າວເພັດໄປເນາະ ຕອນນີ້ຄືວ່າຮອດປີ 2026 ແລ້ວ. ປີນັ້ນກໍຄືວ່າແບບນ້ຳເຕັມເບິດຢູ່ນີ້ ຈົນເຮົາກໍໄປແຄມໜອງສະ ໄປແບບວ່າຍ່າງເລາະແບບນີ້ບໍ່ໄດ້ດອກທຸກຄົນ ຕອນນັ້ນເນາະ ນ້ຳເຕັມເບິດ. ແຕ່ວ່າຕອນນີ້ບ່າວເພັດກໍມາຢ້ຽມຢາມຄືເກົ່າ ໜອງສະຢູ່ນີ້ຄືວ່າເບິດແລ້ວນ້ຳເນາະ ມີແຕ່ເດີ່ນເລີຍທຸກຄົນ. ນີ້ເຫັນບໍ່? ສຸດຍອດຫຼາຍ. ໂອ້ ຈົນບໍ່ມີຄຳຊິເວົ້າເລີຍ ບ່າວເພັດໄປມື້ນີ້ເນາະ ໂຄດມີຄວາມສຸກ ໂຄດມີກຳລັງໃຈຕົວເອງທຸກຄົນ. ເພາະວ່າບ່າວເພັດກະອາຍຸກໍຍັງໜຸ່ມຍັງນ້ອຍເນາະ ເກີດມາຄອບຄົວບໍ່ມີຫຍັງ ແຕ່ດີໃຈຂອບໃຈຕົວເອງທີ່ມີຄວາມຄິດ ມີແຮງບັນດານໃຈ ມີຄວາມເຊື່ອໝັ້ນ ມີການກຸມລົມຕົວເອງໄດ້ ເຮັດຫຍັງກໍແລ້ວແຕ່ເນາະ ແລະ ອີກຢ່າງຂອບໃຈທີ່ວ່າເປັນຄົນດີ ຈຶ່ງມາເຮັດວຽກເຮັດຄລິບແບບນີ້ໃຫ້ FC ຫຼາຍໆຄົນ ພີ່ນ້ອງເຮົາ ຝັ່ງໄທຝັ່ງລາວມາຟັງນຳກັນໄດ້ເນາະ ຮັກແພງກັນເດີເນາະ. ບໍ່ວ່າບ່າວເພັດຈະເວົ້າເກັ່ງຫຼືບໍ່ເກັ່ງ ເວົ້າຖືກຫຼືບໍ່ຖືກ ກໍບໍ່ເປັນຫຍັງ ຂໍໂທດຂໍອະໄພດ້ວຍເນາະ. ບ່າວເພັດກໍຫາກໍເປັນຄົນບ້ານນອກບ້ານນາ ຫາກໍເລີ່ມເວົ້າພາສາລາວ ເກັ່ງກໍບໍ່ໄດ້ເກັ່ງ ເວົ້າໄດ້ຄຳໜຶ່ງສອງຄຳນີ້ແຫຼະທຸກຄົນ ປະມານນີ້ແຫຼະ. ອັນນີ້ຈະໃຫ້ເຫັນທຳມະຊາດບ້ານເຮົາ ໂອ້ຍ ສຸດຍອດຫຼາຍ ເຫັນບໍ່? ບ່າວເພັດມີແຕ່ເລາະທ່ຽວແຖວນີ້ ເລາະທ່ຽວແຖວທຳມະຊາດບ້ານປ່າບ້ານດົງນີ້ແຫຼະທຸກຄົນ. ປ້າ ສຸດຍອດເລີຍ. ນີ້ກໍຈະເປັນຕົ້ນໄມ້ຢູ່ໃນໜອງສະ ເຫັນບໍ່ທຸກຄົນ? ຕົ້ນໄມ້ໃຫຍ່ໆສ່ຳນີ້ແຫຼະ ມີຫຼາຍຕົ້ນຢູ່ເນາະ. ຄືວ່າແບບ ຄັນວ່ານ້ຳເລິກ ຕົ້ນໄມ້ນີ້ກໍອາດຊິປະມານນີ້ແຫຼະ ນ້ຳຂຶ້ນສູງເນາະທຸກຄົນເນາະ ເລິກປະມານນີ້ແຫຼະ. ປ້າ ບ່າວເພັດ ຖ້າມີເວລາໂອກາດມື້ໜ້າມື້ໃນເນາະ ແລະ ຍາມຝົນປະມານເດືອນ 6 ເດືອນ 7 ກະຊິມາຢ້ຽມຢາມໜອງສະຢູ່ນີ້ຄືເກົ່າ ວ່າໃຫ້ເຫັນພາບທີ່ຍາມລະດູຝົນ ນ້ຳຂຶ້ນຢູ່ນີ້ມັນຫຼາຍສ່ຳໃດ. ແຕ່ໜອງສະຢູ່ນີ້ກໍຄືວ່າແບບບໍ່ມີຫ້ວຍເລີຍທຸກຄົນ. ເວົ້າຄວາມຈິງ ຄວາມແທ້ເນາະ ບໍ່ມີໄດ໋ຫ້ວຍ ບໍ່ແມ່ນວ່າມີບໍ່ຫ້ວຍ ແບບບາງຄົນກໍບໍ່ເຂົ້າໃຈເນາະ ວ່າໜອງສະຢູ່ນີ້ມີຫ້ວຍບໍ່ ມີນ້ຳໄຫຼເຂົ້າມາຢູ່ຈາກຫ້ວຍຈາກປ່າບໍ່ເນາະ ບໍ່ມີໄດ໋ ມີແຕ່ເດີ່ນຖຽງເບິດທຸກຄົນ ເຫັນບໍ່? ອ້ອມໜອງສະນີ້ກໍຄືວ່າວິກຝຣັ່ງບ້ານເຮົາ ມີແຕ່ບ່ອນນີ້ແຫຼະ ຝຣັ່ງບໍ່ໄດ້ດຸດ ບໍ່ໄດ້ເຮັດແນວວ່າເປັນສວນ. ອັນນີ້ກໍຄືວ່າເຮັດແບບທຳມະຊາດ ບ້ານປ່າບ້ານດົງ ຄວາມສາມັກຄີ ແບບອຸດົມສົມບູນ ປ່າຢູ່ນີ້ ໜອງສະຢູ່ນີ້ເນາະ. ຫ້ວຍກໍບໍ່ມີໄດ໋ຢູ່ນີ້ ແຕ່ວ່ານ້ຳມັນມີທຸກປີທຸກຄົນ ທຸກປີເລີຍມີນ້ຳຢູ່ນີ້ເນາະ. ເພາະວ່າຫຍັງ? ເພາະວ່າມັນມີອີ່ຫຍັງຢູ່ໃນນີ້ກໍບໍ່ຈັກແຫຼະ ແຕ່ວ່າຍາມຝົນນ້ຳກໍຫຼາຍທຸກຄົນ ຈັກມັນມາແຕ່ໃສເນາະ ຫຼາຍຢູ່ນີ້ ເຕັມເບິດ. ບ່າວເພັດກໍບໍ່ຮູ້ວ່ານ້ຳມາຈາກນ້ຳເຊບໍ່ ຈາກຫ້ວຍບໍ່ມີດອກເນາະ ແຕ່ວ່າມັນມາຈາກຝົນນັ້ນແຫຼະ ປົກກະຕິເນາະ. ແຕ່ວ່າຄັນມັນມາມີແຕ່ຈາກຝົນຜູ້ດຽວຫັ້ນ ຄົງຊິບໍ່ໄດ້ຫຼາຍປານນີ້ດອກ ຄັນວ່າຍາມຝົນເນາະ. ອັນນີ້ກໍບໍ່ມີນ້ຳຢູ່ເນາະ ແຕ່ວ່າມັນມີຢູ່ແນວ ນ້ຳຊິອອກຈາກດິນກໍແມ່ນເນາະທຸກຄົນເນາະ. ບ່າວເພັດກໍບໍ່ຮູ້ຄືກັນ ເວລາຍາມຝົນນີ້ບ່າວເພັດບໍ່ກ້າລົງເດ້ ຢູ່ບ່ອນນີ້ ບ່ອນບ່າວເພັດເດີນທາງ ແບບວ່າກຳລັງເດີນຕອນນີ້ເນາະ ເພາະວ່າເບິ່ງນ້ຳກໍ ໂອ້ຍ ເປັນຕາຢ້ານເລີຍທຸກຄົນ ນ້ຳກໍເລິກເນາະ. ແຕ່ວ່າເມື່ອຍາມເບິດນ້ຳນີ້ ເຮົາຍ່າງໄປຍ່າງມາຢູ່ໃສກະບໍ່ໄດ້ຢ້ານແຫຼະ ເບິ່ງມີແຕ່ດິນເບິດເນາະ ກະປະມານນີ້ແຫຼະ. ໜອງສະຢູ່ນີ້ກະຄືວ່າຢູ່ປ່າຢູ່ດົງ ບ້ານຂ້ອຍກໍບໍ່ໄດ້ໄກ ແຕ່ໄກເຕີບໜ້ອຍໜຶ່ງເນາະທຸກຄົນເນາະ. ສ່ວນຫຼາຍໝູ່ບ້ານເຮົາ ພີ່ນ້ອງເຮົາ ກໍເຄີຍດຳລົງຊີວິດຢູ່ນີ້ ແຕ່ວ່າມື້ນີ້ບໍ່ໄດ້ເຈີ ບໍ່ໄດ້ເຫັນຄົນດຳລົງຊີວິດຢູ່ນີ້. ຄັນວ່າຂ້າພະເຈົ້າໄດ້ລົງ ໄດ້ດຳລົງຊີວິດທຳມາຫາກິນຢູ່ນີ້ ຄືວ່າສອນເອົາທະນຸງມາສອນ ບໍ່ວ່າຈະເປັນປາເປັນກົງ ຄັນມີຫອຍມີຫຍັງກໍເອົາເບິດທຸກຄົນເນາະ. ຫຼາຍໃດ໋ ຄັນວ່າຍາມມີນ້ຳຫຼາຍນີ້ ຄືວ່າຫຼາຍຄົນກໍມາຊ່ອນຢູ່ນີ້ເນາະ. ແຕ່ວ່າຕອນນີ້ຄືວ່ານ້ຳກໍເບິດແລ້ວເນາະ. ຊິເອົາຫຍັງລະໄປຊ່ອນທຸກຄົນ? ເຫັນບໍ່? ທຳມະຊາດບ້ານເຮົາ ກໍຄືເທົ່າ ຄືວ່າບ່າວເພັດກະດີໃຈທີ່ສຸດທີ່ໄດ້ຖ່າຍທຳມະຊາດໜອງສະຢູ່ນີ້ຄັ້ງແລກ ທີ່ໄດ້ເຫັນແບບວ່ານ້ຳກະເບິດເນາະທຸກຄົນ. ນີ້ເບິ່ງນ້ຳນີ້ ເຫັນບໍ່? ຍັງໜ້ອຍໜຶ່ງອີ່ຫຼີເນາະ ຍັງເປັນບ່ອນເປັນຈຸດເປັນຈຸດ ຍັງບໍ່ຫຼາຍດອກ ໃກ້ຊິເບິດນ້ຳນີ້ກໍໄດ້ ເຫັນບໍ່? ປາ ຄືວ່າບັນຍາກາດກະພໍແບບມ່ວນຫຼາຍ. ມື້ນີ້ແດດກະແຮງເນາະທຸກຄົນເນາະ. ປາ ສຸດຍອດ. ແຕ່ໃຜເຫັນຄລິບນີ້ແລ້ວກະຝາກເປັນກຳລັງໃຈໃຫ້ບ່າວເພັດເນາະ. ບ່າວເພັດກະຍັງບໍ່ 1,200 ທຸກຄົນ ເລີ່ມເຮັດແບບວ່າສະໝ່ຳສະເໝີແຕ່ນີ້ຕໍ່ໄປ ໃຫ້ດີທີ່ສຸດ ໃຫ້ມີພາບທີ່ດີເນາະ. ໃຫ້ເປັນກຳລັງໃຈໃຫ້ ແລະ ຝາກກົດໄລ ກົດແຊ ກົດຕິດຕາມນຳເນາະ. ບ່າວເພັດກະອາດຊິບໍ່ໄດ້ມີຄລິບດີໆ ຖືກໃຈເບິດ FC ພີ່ນ້ອງເຮົາ ແຕ່ວ່າບ່າວເພັດກະຈະເຮັດໃຫ້ພີ່ນ້ອງເຮົາ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ໄດ້ເຫັນທຳມະຊາດ ຫຼື ບ່າວເພັດດຳລົງຊີວິດແບບໃດແບບໃດ ກະໄປຕິດຕາມຄລິບຕໍ່ໄປ ກະຍັງມີຫຼາຍເດ້. ບ່າວເພັດກະຍັງມີຫຼາຍ ຄືວ່າ ນີ້ຢູ່ນ້ຳເຊຢູ່ນີ້ ມັນມີແກ້ງຫຼາຍບ່ອນ ແລະ ມີຫອຍອີກທຸກຄົນ. ບ່າວເພັດກະກຳລັງຊິຫາເວລາ ຊິໄປຫາຫອຍຢູ່ແກ້ງອີ່ຫຍັງເຂົາເອີ້ນ ບໍ່ຮູ້ຄືກັນພາສາລາວເນາະ. ແຕ່ຖ້າໃຜຕິດຕາມ ຈະຮູ້ແລ້ວວ່າເພັດຈະລົງຄລິບມື້ໃດ ໄປຫາຫອຍມື້ໃດ. ຫອຍກໍບັກຫຼາຍໆໜຶ່ງ ຄັນວ່າໄປຫາຕອນຄືນນີ້ຄືຊິໄດ້ຄຸໜຶ່ງກໍເຕັມໄດ໋ທຸກຄົນ. ບ່າວເພັດບໍ່ໄດ້ຕົວະເນາະ ຫອຍກີ່ເດ້ ບໍ່ແມ່ນວ່າຫອຍຫຍັງເນາະ. ແຕ່ວ່າຍັງບໍ່ຄ່ອຍມີເວລາຊ່ວງນີ້ທຸກຄົນເນາະ. ຖ້າມີເວລາກ່ອນ ບາງທີບ່າວເພັດກໍຊິໄປກັບທີມງານເຮົາຊາວສຸກເນາະ ບາງທີກໍໄປກັບນ້ອງຊາຍຊື່ໆ. ໄປຄົນດຽວກະ ໂອ້ຍ ທຸກຄົນ ມັນໄກເຕີບຈາກບ້ານ ກະຢ້ານແດ່ເນາະ ຢ້ານນ້ຳແດ່. ຄັນວ່າໄປກັບທີມງານເຮົາ ຫຼືວ່າໄປກັບພີ່ນ້ອງເຮົາ ໝູ່ເຮົາ ນ້ອງເຮົາ ຜູ້ຍິງຜູ້ຊາຍກໍແລ້ວແຕ່ ແຕ່ຍັງບໍ່ຮູ້ຄືກັນ. ແຕ່ມີເວລາຍັງອີກບໍ່ດົນດອກ ປະມານມື້ໜຶ່ງສອງມື້ນີ້ແຫຼະ ບ່າວເພັດກໍຊິພານ້ອງໆໄປຫາຫອຍກີ່ຢູ່ແກ້ງ. ໂຄດມ່ວນເລີຍ ບ່າວເພັດໄດ້ເຫັນແກ້ງໂຕນັ້ນ. ແຕ່ນ້ຳເຊຄືກັນເນາະ ມັນໄກຈາກບ້ານເຮົາເນາະ. ແຕ່ມື້ນີ້ບ່າວເພັດກໍຍັງມີເວລາມາຖ່າຍໜອງສະຢູ່ນີ້ກ່ອນທຸກຄົນ. ຢາກໃຫ້ເຫັນໜອງສະທຳມະຊາດບ້ານເຮົາກ່ອນເນາະ. ຢ່າລືມກຳລັງໃຈໃຫ້ເດີ. ຖ້າໃຜຢາກເຫັນບ່າວເພັດດຳລົງຊີວິດ ໄປຫາຫອຍກີ່ ຫຼື ໄປຫາປາຢູ່ນ້ຳເຊລະນອງ ແກ້ງແບບມັນມ່ວນໆເລີຍ ທຳມະຊາດສຸດສວຍງາມເລີຍ. ກະຍັງບໍ່ຮອດດອກ. ຄລິບນີ້ກະມີແຕ່ຖ່າຍທຳມະຊາດກ່ອນເນາະ. ເອົາທຸກຄົນ ຫຼັງຈາກບ່າວເພັດມາຫຼິ້ນມາແອ່ນມາທ່ຽວໜອງສະຢູ່ປ່າ ເຂດຊົນນະບົດເນາະ ຊົນເຜົ່າມົ້ງກອງບ້ານເຮົາ ກະປະມານນີ້ແຫຼະ ບໍ່ມີຫຍັງຫຼາຍທຸກຄົນ. ບ່າວເພັດກະຂໍປິດຄລິບກ່ອນເດີທຸກຄົນ ຄລິບນີ້ເນາະ. ໃຜໄດ້ເຫັນຄລິບນີ້ແລ້ວ ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມເນາະ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປເນາະ. ຂອບໃຈທີ່ກົດຕິດຕາມ ແລະ ພົບກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນ.